ເປົ້າໝາຍຂອງພວກເຮົາໃນການພັດທະນາກໍຄືຢາກໃຫ້ລວບລວມກ່ຽວກັບການເທຣດໄວ້ໃນບ່ອນດຽວເນາະ, ຕໍ່ໄປກໍອາດຈະເປັນຊຸບເປີແອັບໃນອະນາຄົດ. ພົບກັບທ່ານ ນະຄອນເພັດ ສົມຈະເລີນ. ເຮົາເປັນນັກເທຣດທີ່ມີວິໄນທີ່ສຸດ. ເປັນແນວໂນ້ມຂາຂຶ້ນ ເຮົາກະຫຼິ້ນຂາບາຍຫຼາຍກວ່າຂາເຊລ, ເປັນແນວໂນ້ມຂາລົງ ເຮົາກະຫຼິ້ນຂາເຊລຫຼາຍກວ່າຂາບາຍ. ເປັນຫຍັງ ຄັດຊິ SL ແລ້ວບໍ່ SL ຢາກ SL ແລ້ວມັນມີແທ່ງຕໍ່ໄປ ແລ້ວມີສັນຍານເຂົ້າບາຍ ສາມາດບາຍໄດ້ເລີຍ. ເຈົ້າຊື່ ພອນປະເສີດ ສີເດສຸກ ເປັນທີມບໍລິຫານຂອງ FX Daddy. ປັດຈຸບັນຕອນນີ້ເຮົາກຳລັງຍ້າຍຖານຂໍ້ມູນ ແລະ ເດືອນໜ້າເຮົາຈະເລີ່ມປ່ອຍກິດຈະກຳໃຫ້ທຸກຄົນຫຼິ້ນເນາະ. ທີ່ເຮົາໃຊ້ແລ້ວ ແລະ ເອົາມາເປັນທ່າໄມ້ຕາຍ ແລະ ໃຊ້ໃຫ້ມັນຈົນແບບວ່າ ເບິ່ງອອກໄດ້ເລີຍ ໂດຍທີ່ແບບວ່າບໍ່ຈຳເປັນຕ້ອງແບບ ໂອ້ໂຫ ຖືວ່າຈັກເປີເຊັນເນາະ ໄລ່ຊ່ວຍກັນ. Is a long-term partner of Excel. We've been working many years, and it's been a long way to manage to have such an event. ກະມື້ນີ້ກະຖືວ່າເປັນເທື່ອທຳອິດທີ່ມາສຳມະນາກັບ XM ຢູ່ລາວ, ກະຖືວ່າເປັນນັກເທຣດມືໃໝ່ທີ່ເຂົ້າມາ ກະໄດ້ຟັງປະສົບການຈາກອ້າຍໆເພິ່ນກ່ຽວກັບ XM ກະຖືວ່າເປັນແນວທາງໃນການເລີ່ມຕົ້ນໃນການເທຣດ ທີ່ຈະປັ້ນພອດຕົວເອງໃຫ້ໃຫຍ່ ໃຫ້ມີກຳໄລ ຈັ່ງໃດໃຫ້ຈຶ່ງບໍ່ລ້າງພອດ ແລ້ວກະຢູ່ໃນຕະຫຼາດແບບນີ້ດົນໆເລີຍ. ມານີ້ກະໄດ້ຄວາມຮູ້ຫຼາຍເນາະ ໄດ້ເທັກນິກ ໄດ້ຂໍ້ຄິດດີໆຫຼາຍຢ່າງ. ໄດ້ຄວາມດີໃຈ ພໍ່ແມ່ໄດ້ຮູ້ກ່ຽວກັບການບໍລິຫານເງິນທຶນທີ່ຈະລົງເທຣດ. ຂອບໃຈເນາະ ກໍຖືເປັນກຽດຢ່າງຍິ່ງເນາະ ທີ່ໄດ້ຮຽນເຊີນມາໃນງານນີ້ ກໍຄື ກໍຮຽນຮູ້ກ່ຽວກັບເລື່ອງ FX Daddy ມາດົນແລ້ວເນາະ ແຕ່ວ່າກໍມື້ນີ້ເປັນຄັ້ງທຳອິດທີ່ວ່າໄດ້ເຂົ້າມາຮ່ວມງານ ກໍດີໃຈຫຼາຍເນາະ ທີ່ໄດ້ເຂົ້າມາຮ່ວມງານ ແລ້ວກໍຈະຮູ້ກ່ຽວກັບເລື່ອງຂອງເທັກນິກຕ່າງໆ ໃນການເຂົ້າມາລົງໃນຕະຫຼາດຂອງຕົວນີ້ ແລ້ວກໍຮຽນຮູ້ເທັກນິກດີໆ ຈາກກູຣູທັງສີ່ທ່ານໄດ້ຂຶ້ນມາເວົ້ານີ້ ກໍເປັນບົດຮຽນອັນດີເນາະ ຈະໄດ້ສືບສານຕໍ່ໄປກ່ຽວກັບເລື່ອງຂອງການເທຣດ.